ຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມື້ນີ້ພາມາປ່ຽນບັນຍາກາດພີ່ນ້ອງ ມື້ນີ້ພາພີ່ນ້ອງມາທ່ຽວງານບຸນ ບຸນກອງເຂົ້າ ຢູ່ບ້ານໂພໄຊກຸນ ຫຼືວ່າບ້ານໜອງໄຜ່ເນາະ ບ້ານແມ່ນິຊາ. ເພິ່ນຕຽມວົງມາມື້ນີ້ພີ່ນ້ອງ. ມື້ກ່ອນຫັ້ນທິບໄລຟ໌ສົດທີ່ວ່າຮ້ອງເພງ ກໍຄືວ່າຊ້ອມເພື່ອທີ່ຈະມາງານບຸນມື້ນີ້ແຫຼະພີ່ນ້ອງ. ນີ້ຕອນນີ້ທິບກໍຢູ່ທີ່ໜ້າເວທີ. ສັນຍາວ່າຊິຢູ່ນຳກັນຮອດບ່າຍ 3 ເນາະ ມື້ນີ້. ອັນນີ້ກໍຄື ຄັນມັນຊິໜາວໆ ກໍແມ່ນເອົາເຟືອງມາດັງກັນທາງໜ້າເວທີນີ້ ໃສ່ກອງໄຟຊິຈັ່ງໃດ ເພິ່ນມາຫຼິ້ນດົນຕີມື້ນີ້ ການໜອງໄຜ່ ຂາຍເຄື່ອງ. ຖືວ່າຝາກຕ້ອນກັນແລະກັນ ຂອບອົກຂອບໃຈ ວ່າຊິເປັນທັງພາກສ່ວນທັງເຈົ້າພາບແດ່ ພາກສ່ວນທັງທີມງານ ທັງປຶກສາແດ່ ທີ່ວ່າເດີນທາງມາສະໜັບສະໜູນພາກສ່ວນທີມງານໜຸ່ມໄຊຍະລິນນຳຄ່ຳຄືນນີ້. ແມ່ນ້ອງໄຜ່ເນາະ ມານັ່ງເປັນໝູ່ ຂອບໃຈທີ່ວ່າສະໜັບສະໜູນອຸ້ມຊູ ທາງດ້ານເຄື່ອງດື່ມຂອງແກ້ມເຮົາແດ່. ອັນນີ້ກໍຄືເວທີຂອງເຮົາພີ່ນ້ອງ ປກສ ປກສ ເຮົາກໍຍັບເຂົ້າມາທາງຕົງເຮົາກໍໄດ້. ເວທີຂອງເຮົາເນາະ ນ້ອງຊາຍຄິດຊື່ວົງບໍ່ອອກ ທິບກໍເລີຍ ມື້ນີ້ຄືຊິບໍ່ປານໃດດອກເນາະ ເອົາແບບທຳມະດາ ງານບໍ່ໜັກປານໃດ ໃສ່ວ່າໜຸ່ມໄຊຍະລິນ ເພາະວ່າເປັນນາມສະກຸນຂອງຄອບຄົວເຮົານະພີ່ນ້ອງ. ຈັ່ງໄດ້ລຶກເຖິງພໍ່ ທີມງານບັກມ່ວນທາງດ້ານໜ້າເວທີເດ ພິເສດ ແລ້ວກໍມື້ນີ້ເພິ່ນກໍພິມປ້າຍມາໃສ່ເນາະ ກໍຄືໜຸ່ມໄຊຍະລິນນັ້ນເອງ. ບໍ່ແມ່ນຊິມີແຕ່ຟ້ອນເດ້ເນາະ ຄັນຟ້ອນຫຼາຍກໍບໍ່ໄດ້ທີ່ປານໃດເດ້ເນາະ. ພີ່ນ້ອງ ບໍ່ທັນໄດ້ເດີ ຕອນນີ້ເປັນເວລາ 9 ໂມງ ຄົນກໍ ສຳລັບຜົນງານສຽງເພງສຽງລຳກໍເປັນຄ່ອຍໆສັບປ່ຽນບັນຍາກາດກັນໄປ ມອບເປັນຜົນງານສຽງເພງເກົ່າແດ່ ແມ່ນຳລຳແດ່ ເພງເພາະເປັນຈັ່ງໃດ ຝາກຕ້ອນໃຫ້ທັງນ້ອງຍິງນ້ອງຊາຍທຸກທ່ານທຸກທີ່ ຜູ້ທີ່ກຳລັງມາຮອບດຶກທີ່ບໍ່ທັນໄດ້ຮອດ ມາບໍ່ທັນໄດ້ຮອດກໍເປັນຖ້ຽວມາກັນແລ້ວກັນ ມາຕອນນີ້ກໍຍັງທັນຢູ່ ຜູ້ໃດທີ່ລອງຢູ່ຂ້າງນອກຂ້າງໜ້າ ບໍ່ທັນໄດ້ເຂົ້າມາ ເຂົ້າມາກໍຕອນນີ້ກໍຍັງທັນກັນແລ້ວກັນ. ເອົາ ຝາກຕ້ອນໃຫ້ທັງ ປ້າມາກໍບໍ່ໄດ້ເຫັນ. ນີ້ນ້ອງໄອ ພີ່ນ້ອງນັກຮ້ອງ ຂຶ້ນລະ ຂຶ້ນລະ. ລະສາຍນ້ອຍ ແອວ ຕັ້ງແຕ່ເຊົ້າຈົນສາຍ ຢືນລໍອ້າຍຢູ່ລິມເຂື່ອນ ສາຍນ້ຳສັ່ນສະເທືອນ ເມື່ອນ້ຳຕາຍ້ອຍໄຫຼລົ້ນມາ ຫຼັ່ງນ້ຳຕານອງແກ້ມ ແນມດູທາງໄວ້ເອີຍ ເໝິດອາໄລໃຈທໍ້ທໍ້ ຍໍມືເຊັດນ້ຳຕາ ນາແຟນແຟນເອີຍ ໂອ້ຍ ຄົນງາມ ຈະຈວດພີ່ນ້ອງ ຂໍສຽງ ຂໍສຽງ. ຂໍສຽງຜູ້ສາວເດີ. ຄູສະໝາງນະ ເພິ່ນຢູ່ວົງດົນຕີພຸ້ນນະພີ່ນ້ອງ. ພໍດີວ່າເພິ່ນໄປເຈີໝູ່ເພິ່ນເຂົ້າເຕັນ ທິບກໍເລີຍບໍ່ໄດ້ຊວນເພິ່ນອອກມາເລາະ. ຕອນນີ້ຊິພາພີ່ນ້ອງອອກມາເລາະທາງດ້ານນອກເນາະ. ເວທີກໍຈະຢູ່ທາງດ້ານນີ້ເດ້ພີ່ນ້ອງ, ທາງນີ້ກໍຈະເປັນບ່ອນໂຊນເຄື່ອງຂາຍ. ເວທີນີ້ຕັ້ງຢູ່ທາງນອກວັດ ຈະຢູ່ພຸ້ນເດີພີ່ນ້ອງ, ຢູ່ນອກວັດ. ໂອ້ຍ ຍາຍນີ້ມາອີກແລ້ວ. ຍາຍນີ້ມາທຸກງານເລີຍ ຍາຍນີ້ ຢູ່ບ້ານດຽວກັບທິບແຫຼະພີ່ນ້ອງ. ເພິ່ນນັ້ນ ງານບຸນໃດກໍໄປ ເຈົ້າກໍຕັ້ງໄປທຸກງານເນາະ. ເຮົາວ່າເຈົ້າຕັ້ງໄປທຸກງານອີ່ຫຼີ ຫຍັງວະ ບໍ່ໄດ້ຢູ່. ແຕ່ວ່າທາງນອກກໍບໍ່ຄ່ອຍມີຄົນພີ່ນ້ອງ ເພາະວ່າມັນເປັນງານບຸນນ້ອຍນະ ເປັນງານບຸນບ້ານເນາະ ກໍຊິປະມານນີ້. ຮ້ານຄ້າກໍບໍ່ໄດ້ຫຼາຍປານໃດ ເປັນງານບຸນຂອງເຂົາ ບຸນປະຈຳບ້ານຊື່ໆ. ນີ້ກໍປະມານນີ້ ຖ້າແມ່ນແຕ່ເວັນນະກໍຊິມີຄົນຫຼາຍຢູ່ ແຕ່ວ່າຕອນນີ້ຫັ້ນນະ ມັນ 9 10 ໂມງລະມັ້ງຕອນນີ້. ເອົາ ອັນນີ້ກະນາຍຄູເດ້ ນາຍຄູສອນທິບສອນອັນນັ້ນ ເພາະວ່າເພິ່ນກະເປັນຊ່າງເຮັດໂຮງຮຽນແສງຈະເລີນເດ້ພີ່ນ້ອງ. ບັນຍາກາດປະມານນີ້. ທາງ ນີ້ແມ່ນເປັນສະໄລເດີພີ່ນ້ອງ ແຕ່ວ່າເພິ່ນເກັບເຄື່ອງຊິເມືອແລ້ວລະ. ເອົາ ພັກຜ່ອນ ພັກຜ່ອນ ລົດຊອກລົດຊິງ ເດັກນ້ອຍຫຼາຍຕັ້ງແຕ່ເວັນພຸ້ນນະພີ່ນ້ອງ. ຕອນນີ້ມັນເດິກແລ້ວ ເດັກນ້ອຍກໍເມືອໝົດ ລົດຊິງເພິ່ນກໍຕຽມເມືອ. ຜູ້ໃດບໍ່ທັນໄດ້ເມົາກໍຍົກຈອກຍໍຈອກຕໍ່. ອໍ ຈັກແມ່ນເຂົາແກ່ຫຍັງ ບ້ານເຮົາກໍແກ່. ດຽວຄ່ອຍຝາກຕ້ອນໃຫ້ອີກສາກ່ອນບາດນີ້. ຮອດແລ້ວ ລົດພ່ວງບັກໃຫຍ່ເນາະ. ຖ້າເບິ່ງທີມງານເຮົາຊິເຮັດໃຫ້ປະມານ 4 ໂມງເຊົ້າເດີ ມື້ນີ້ເດີ. ຢູ່ນຳກັນກັນແລ້ວກັນ ເອົາ ຝາກຕ້ອນກັນແລ້ວກັນ. ໃຫ້ທາງອາຈານມືຄີບອດເຮົາ. ຕອນນີ້ທີ່ຫາກອອກຈາກສວນມາພີ່ນ້ອງ ຄືຊິສຳພາດແມ່ນິຊາ ແມ່ນິຊາກໍຕຽມລົງນາແຊງ ວ່າມື້ວານນີ້ທີ່ວ່າເພິ່ນໄປຫຼິ້ນດົນຕີ ເປັນຈັ່ງໃດ ອອກງານຄັ້ງແລກ ບອກມາເລີຍ. ອ້າວ ເປັນ ຈັ່ງໃດ ອອກງານຄັ້ງແລກ? ຄັ້ງແລກບໍ່? ໝົດເບຍຈັກລັງ? ໝົດເບຍຫ້າແກັດ. ໝົດເບຍຫ້າແກັດ. ຄັນເປັນລັງກະ 10 ລັງເນາະ ມັນມີ 24 ເດ້ ເບຍແກັດ ຫ້າແກັດ ກະໄດ້ກຳໄລຢູ່ລ້ານຫ້າ. ຂອງຂາຍ ກຳໄລເບຍຫັ້ນລ້ານຫ້າ. ກຳໄລເບຍລ້ານຫ້າ ແລ້ວ ບັດນີ້ຕັ້ງແຕ່ອອກວົງເນາະ ເພິ່ນກະຕຽມເຄື່ອງຕຽມຂອງອີ່ຫຍັງ ຊື້ເຄື່ອງກະໝົດລ້ານປາຍແຫຼະ ຊື້ກຽມອອກຫາ ຊື້ກະລິກໄປຍໍໂຕກະ 8 ແສນ ຊື້ຖ່ານໄມ້ ແລ້ວກະນ້ຳມັນລົດອີກເດ້ ເຫຼືອ 3 ແສນ ງານນີ້ ເຫຼືອ 3 ແສນຫັ້ນ ທັງຄ່າວົງດົນຕີ ທັງຂາຍເບຍບໍ່ ຫຼືແນວໃດ? ເອີ ລວມໝົດຫັ້ນແຫຼະ ເຫຼືອໃຫ້ນັກຮ້ອງ ເຫຼືອໃຫ້ຄອນວອຍ. ໃຫ້ນັກຮ້ອງ ນັກຮ້ອງຈັກຄົນ? ນັກຮ້ອງກະສີ່ຄົນ. ຄອນວອຍເດ້ຊະ? ຄອນວອຍກະຜູ້ດຽວ. ແລ້ວກະໂຄສົກ ໂຄສົກກັບນັກຮ້ອງອັນດຽວກັນບໍ່? ເອີ ສາມສີ່ຄົນລວມກັນຫັ້ນແຫຼະ ໃຫ້ເຂົາ. ບັດນີ້ຫັກອັນທຶນອອກທັງໝົດເຫຼືອ 3 ແສນ. ເຫຼືອ 3 ແສນ ຫາກະໄປໄດ້ໝາກລັອກຫັ້ນເດ້ ກະສາກະຊິເຫຼືອໝ່ອງລ້ານໜຶ່ງ ເຫຼືອຫັ້ນເຫຼືອລ້ານໜຶ່ງ ບັດນີ້ເຮົາເວົ້າພື້ນວ່າເຮົາຊື້ເດ້ ເຮົາຊື້ຊິໄປ ເຫຼືອໃນຖົງນະ 3 ແສນ. ເຫຼືອ 3 ແສນ ປະມານເທົ່າໃດວະ? ບໍ່ຮອດ 500 ຊ້ຳ. ບໍ່ຮອດ 500 ບໍ່? 400 ບາດ. 400 ບາດ ເຫຼືອ 400 ບາດ. ອອກງານຄົນບໍ່ຄ່ອຍຫຼາຍເນາະ. ຄົນບໍ່ຫຼາຍ ບໍ່ມີຮອດຄົນຊ້ຳນະ. ບຸນດຸໂພດເນາະພີ່ນ້ອງ ບຸນຈົນບໍ່ມີອັນ ບຸນຖີ່ໆກັນ ຫາກທີ່ບໍ່ໄດ້ໄປຖ່າຍ ບໍ່ໄດ້ໄປ ຫາກະໄປມື້ນັ້ນແຫຼະ. ວັນເສົາ ເສົາກ່ອນຫາບຸນບຶງສ້າງ ເສົາຫວ່າງແລ້ວນີ້ກະບຸນໂພນງາມ ບັດເສົາອັນນີ້ພັດບຸນໂພໄຊຄູນ. ບ້ານພັດບ້ານຕິດກັນເນາະ. ບ້ານລຽນກັນເລີຍ ໃຜຊິມີເງິນໄປຊື້ ມື້ເສົາ ມື້ອື່ນນີ້ກະບ້ານດົງເທບອີກ. ເອີ ເຂົານີ້ບໍ່? ເອີ ເຂົາກຽມໃສ່ໝໍລຳເລື່ອງຕິ ເຂົາຈັ່ງບໍ່ໄປ ຢ້ານວ່າມີໝໍລຳເລື່ອງເດ້ ບ້ານດົງເທບ. ບໍ່ໄດ້ໄປຊອກແນວມາຂາຍເນາະ. ກະປະມານນີ້ແຫຼະພີ່ນ້ອງ ສຳລັບອອກງານມື້ວານນີ້ເນາະ ຄືງານນີ້ກະເປັນງານທຳອິດຂອງປີນີ້ພີ່ນ້ອງ ຫຼັງຈາກເຮັດໄຮ່ໄຖນາ ກ່ຽວເຂົ້າພາດເຂົ້າລຽບຮ້ອຍ ແລ້ວກະເພິ່ນ ນ້ອງຊາຍນີ້ກະຕຽມອອກງານແລ້ວພີ່ນ້ອງ ລະດູແລ້ງນີ້ ປົກກະຕິຫາເພິ່ນກະຊິອອກງານແບບວ່າຈ້າງຄ່າໂຕຫັ້ນນະ ແບບວ່າຕົກລົງກັນລາຄາເທົ່ານັ້ນ ແລ້ວກະໄປ ແລ້ວກະຫຼິ້ນດົນຕີ. ແຕ່ວ່າງານນີ້ລະແມ່ນເພິ່ນ ທາງບ້ານຫັ້ນນະ ເພິ່ນຂໍຈ່າຍເຄິ່ງໜຶ່ງ ເຄິ່ງຄ່າເນາະ ແລ້ວກະອີກເຄິ່ງຄ່ານະໃຫ້ຂາຍເບຍເອົາເອງ. ແຕ່ວ່າງານຈັ່ງຊີ້ກະມີຄວາມສ່ຽງໄດ໋ພີ່ນ້ອງ ເຮົາບໍ່ຮູ້ວ່າເຮົາຊິຂາຍເບຍໄດ້ຈັກລັງ ຈັ່ງຊິໄດ້ກຳໄລຫັ້ນນະ. ເຊິ່ງເວລາອອກງານກະມີຫົວໜ້າວົງເນາະ ຄືນ້ອງຊາຍ ແລ້ວກະຄັນມີຂາຍເຄື່ອງຈັ່ງຊີ້ກະຈະມີແມ່ນິຊາ ແລ້ວກະມີນັກຮ້ອງ ນັກຮ້ອງກະສາມສີ່ຄົນ ຄອນວອຍກະຄືນ້ອງເຂີຍຈັ່ງຊີ້ນະ ໄປເນາະ. ກະງານ ອອກງານທຳອິດມັນກະຊິໄດ້ຊື້ເຄື່ອງຫຼາຍຢ່າງ ນັ້ນກະບໍ່ມີ ນີ້ກະຂາດ ນັ້ນກະບໍ່ພໍ ກະຕ້ອງໄດ້ຊື້ໄດ້ຈົກໄດ້ຈ່າຍ. ງານນີ້ກະຄືວ່າສ່ຽງສຸດໆເນາະ. ງານນີ້ຢູ່ໂຕແບບວ່າບໍ່ໄດ້ກຳໄລ ແລ້ວກະບໍ່ໄດ້ກຳໄລ ແລ້ວກະບໍ່ໄດ້ຂາດທຶນ ແຕ່ວ່າກະທຸ່ມເທແຮງກາຍແຮງໃຈໄປຫຼາຍຢູ່ເນາະ. ຄືເພິ່ນກະເຫຼືອເງິນປະມານ 3 ແສນ ເຫຼືອໃຫ້ນັກຮ້ອງຄ່ານັ້ນຄ່ານີ້ 3 ແສນກະປະມານ 400 ປາຍນີ້ແຫຼະ ປະມານ 400 ປາຍກວ່າບາດຫັ້ນແຫຼະພີ່ນ້ອງ. ອັນນີ້ກະເປັນວົງດົນຕີນ້ອຍເນາະ ຄືຫຼາຍໆວົງທີ່ເຂົາເຈົ້າເປັນວົງໃຫຍ່ໆ ກະເລີ່ມຈາກວົງດົນຕີນ້ອຍໆ ຫຼືວ່າຈາກຄົນໜຶ່ງສອງຄົນຂຶ້ນໄປ ມັນຈຶ່ງເປັນວົງໃຫຍ່. ອັນນ້ອງຊາຍເພິ່ນກະເລີ່ມຕົ້ນ ແຕ່ກ່ອນຫາເພິ່ນເຄີຍຢູ່ນຳວົງດົນຕີວົງອື່ນ ແຕ່ວ່າທາງວົງຫາເພິ່ນຍຸບ ເພິ່ນຍຸບ ກະເລີຍວ່າໄດ້ມາຕັ້ງວົງເອງ. ເຫດຜົນທີ່ຍຸບກະຄືວ່າມີວົງໃຫຍ່ໆອີກຈ້າງຫົວໜ້າວົງໄປເຮັດວຽກນຳຫັ້ນນະ ເຂົາເຈົ້າກະເລີຍຍຸບວົງໂຕນັ້ນ. ນ້ອງຊາຍກະເລີຍໄດ້ມາຕັ້ງວົງ ແລ້ວກະຕັ້ງທີມງານກັນຂຶ້ນມານີ້ແຫຼະພີ່ນ້ອງ. ກໍຝາກເປັນກຳລັງໃຈໃຫ້ ທີມງານຂອງພວກເຮົາໄດ້ເດີ. ຜູ້ໃດສົນໃຈຢາກໄດ້ດົນຕອກດົນຕີກໍສາມາດຕິດຕໍ່ມາໄດ້ຕາມເບີທີ່ຂຶ້ນເທິງໜ້າຈໍນີ້. ບ້ານໃກ້ເຮືອນຄຽງ ເປັນງານດອງ ເປັນງານສັງສັນ ຢາກໄດ້ແຕ່ຄີບອດບໍ່ ຢາກໄດ້ເປັນວົງເຕັມວົງບໍ່ ກະລາຄາເປັນກັນເອງເດີພີ່ນ້ອງ. ບ້ານໃກ້ເຮືອນຄຽງ ຫຼືວ່າຕ່າງເມືອງ ເຂົາກໍຮັບຄືກັນເດີ. ຜູ້ໃດສົນໃຈກໍຕິດຕໍ່ມາໄດ້ ຝາກອຸດໜູນແດ່ເດີພີ່ນ້ອງ. ນັກຮ້ອງນ້ອງໃໝ່ນຳ ກະນັກຮ້ອງກໍມີຫຼາຍຄົນຢູ່ເດ້ ບໍ່ໄດ້ມີແຕ່ຜູ້ດຽວເນາະ. ຈັ່ງໃດກໍຝາກສະໜັບສະໜູນເປັນກຳລັງໃຈໃຫ້ທີມງານຄອບຄົວຂອງເຮົາແດ່ເດີ. ເຈີກັນໃໝ່ເດີພີ່ນ້ອງ. ຕອນນີ້ຂໍໂຕໄປທຳສວນອີກ ບໍ່ໄດ້ໄປໃສ ກໍຄືເຂົ້າສວນນະ ມື້ນີ້ທີມກະໄດ້. ເຈີກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງ. ສະບາຍດີ.